ສາທຸ ມື້ນີ້ໄປເອົາບຸນນຳກັນເດີ ຕັກບາດ ວັນສິ້ນອັນນ່າ ເດືອນໝົດເນາະ ໝົດເດືອນ 7 ມື້ນີ້ລະເດີ ສິ້ນເດືອນໝົດນີ້ ເບິດເດືອນ 7 ມື້ນີ້ລະເນາະ ສິ້ນ 15 ຄ່ຳ ເດືອນໝົດ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຄົນ. ກ່ອນຊິໄປກໍກິນໂຄລາພຽວວີລາຊິນກ່ອນເນາະ ເພາະວ່າເຮັດໃຫ້ລ້າງເລືອດໃນຕອນເຊົ້າ ແລ້ວກະເສີມກະດູກເສັ້ນເອັນຂໍ້ຕໍ່ ໃຫ້ມີສຸຂະພາບແຂງແຮງ. ສຸຂະພາບນີ້ຫາຊື້ບໍ່ໄດ້ເນາະ ຕ້ອງທຳເອົາເອງ ຍາກ. ວັນທິດເນາະ ສອນຫຍິບສິ້ນຟຣີ ແຕ່ວ່ານັກຮຽນເຂົາເຈົ້າບໍ່ສະເໜີມາ ກໍເລີຍວ່າບໍ່ໄດ້ສອນເນາະ. ຄັນນັກຮຽນສະເໜີມາ ແມ່ແກ້ວກໍໄດ້ສອນ ເພາະວ່າສອນທຸກວັນທິດເດ້. ຜູ້ໃດສົນໃຈຢາກຮຽນກໍທັກເບີແມ່ແກ້ວໄດ້ເດີ ເບີນັກຮຽນ 94249561 ເນາະ. ໂອເຄ ໄປເອົາບຸນນຳກັນເບິດສູ່ຜູ້ສູ່ຄົນ ສາທຸ ຂໍໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນເດີ ສາທຸ. ເຂົ້າສູ່ພິທີແລ້ວ ຂະນະນີ້ກໍປະມານ 8 ໂມງປາຍແລ້ວນະ ຈະເຂົ້າສູ່ພິທີ ໄວ້ເຊີນຈະເລີນພອນ ສີລາທະນະສົມກີບ ເຮົາກໍຈະມາປ່ຽນເລີຍ ຈົບໃຫ້ງາມແລ້ວນະ ກໍຖືວ່າ ໃກ້ຊິແລ້ວລະເດ້ ກຸຕິກະໄດ້ ຜູ້ໃດຢາກມາທານຊີແພັກກະມາໄດ້ເດີ ກຸຕິບ້ານໂພນສະຫວາດ ໃກ້ຊິແລ້ວລະເນາະ. ໂອເຄ ຕັກບາດແລ້ວລະ ເອົາບຸນມາໃຫ້ເບິດສູ່ຜູ້ສູ່ຄົນ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດສູ່ຜູ້ສູ່ຄົນເດີ ສາທຸ ສາທຸ. ຫິວເຂົ້າເນາະ ມາແຕ່ວັດ ຟ້າວຕົ້ມເຂົ້າປຽກ ຍ່າງມາຟ້າວຕົ້ມເຂົ້າປຽກໃຫ້ແມ່ເຖົ້າ ຫິວເຂົ້າ ຫິວເຂົ້າ ເວົ້າແນວໃດກໍບໍ່ຟັງ ມື້ເຊົ້າກິນໜ້ອຍໜຶ່ງລະ ບໍ່ ຫິວແຮງຫວາ ຮະ ຫິວແຮງ ເວົ້ານຳກໍບໍ່ທັນເນາະ. ຕົ້ມເບິ່ງດູນີ້ ມື້ນີ້ບໍ່ໄດ້ໃສ່ໝູຊ້ຳ ໃສ່ແຕ່ອັນນ່າ ຫຍັງເກາະ ໄຂ່ສອງໜ່ວຍກັບໝາກຊູ ເອົາເຢັນເນາະ ກິນ ຫິວເຂົ້າແຮງເນາະ ຮ້ອງຢູ່ ຕັ້ງສົ່ງຂຶ້ນ ຄັດຄືແອນ້ອຍນີ້ແຫຼະ ຢາກເຂົ້າ ຢາກເຂົ້າ ເວົ້າປານໃດກໍບໍ່ຟັງເນາະ ວ່າກຳລັງຕົ້ມ ກຳລັງຕົ້ມກໍບໍ່ຟັງ ຫິວເຂົ້າ ຫິວເຂົ້າ ນອນກໍຢາກໃຫ້ກ່ອມດຽວນີ້ ນອນກໍຢາກໃຫ້ກ່ອມນອນ ໃນອັນກ່ອມນອນແລ້ວກໍຫົວ ເບາະແມ່ເຖົ້າ ຢາກໃຫ້ກ່ອມນອນຊະເບາະ ຮະ. ມາ ມື້ນີ້ກິນເຈ ມີນົມສົ້ມ ມີມັນອັນນ່າຍີ່ປຸ່ນເນາະ ມັນຍີ່ປຸ່ນແດ່ ມັນເຫຼືອງແດ່ ມາກິນນຳກັນ ມີໝາກກ້ວຍ ແລ້ວກະມີນ້ຳຫວານທັນຍະພືດ ເທົ່ານີ້ແຫຼະເຈມື້ນີ້.